ບົດຮຽນຈາກການຕິດລົບຄັ້ງໃຫຍ່ຂອງຂ້ອຍ. ສຳລັບຄລິບນີ້ທຸກຄົນ, ຂ້ອຍຊິມາເລົ່າປະສົບການຂອງຕົນເອງທີ່ເທຣດຂາດທຶນຕິດລົບໄປ, ກະອາດຈະເປັນແຮງບັນດານໃຈໃຫ້ກັບຫຼາຍໆຄົນທີ່ກຳລັງເທຣດຢູ່ ຫຼືວ່າຄົນທີ່ກຳລັງທໍ້ແທ້ໃນຊີວິດວ່າຊັ້ນຊະ. ເຫດການໃດເຫດການໜຶ່ງທຸກຄົນ ທີ່ມັນອາດຈະເຮັດໃຫ້ເຮົານີ້ຮູ້ສຶກເຟວໄປເບິດທຸກຢ່າງ, ຮູ້ສຶກທໍ້ແທ້, ອາດຈະເຈັບໜັກຈາກມັນ. ແຕ່ທຸກຄົນເຊື່ອຂ້ອຍເດີ້, ຄັນເຈົ້າຜ່ານເຫດການນັ້ນໄປໄດ້ນະ, ບອກເລີຍເຈົ້າຈະເຕີບໂຕຫຼາຍກວ່າເກົ່າແບບຫຼາຍເທົ່າເລີຍ. ຂ້ອຍເອງທີ່ຍ່າງເຂົ້າມາໃນເສັ້ນທາງຂອງການເປັນນັກເທຣດ, ຫາເງິນຈາກອາກາດວ່າຊັ້ນຊະ. ຫາເງິນຈາກອາຊີບທີ່ຫຼາຍໆຄົນຍັງບໍ່ທັນຮູ້ຈັກຊ້ຳ ແລະ ປັດຈຸບັນນີ້ກະແນ່ນອນວ່າ ຖາມວ່າມັນເປີດກວ້າງຈົນທຸກຄົນຮູ້ຈັກບໍ່? ກະຍັງຢູ່ເນາະ, ກະຄືການເປັນເທຣດເດີ Full Time Trader. ກະວ່າເລື່ອງການເທຣດທຸກຄົນ ມັນບໍ່ໄດ້ເໝາະກັບທຸກຄົນໃດ໋, ມັນກະເປັນອີກໜຶ່ງອາຊີບເນາະ ທີ່ຫຼາຍໆຄົນມັກເອີ້ນວ່າອາຊີບອິດສະຫຼະ. ແຕ່ກ່ອນທີ່ເຮົາຈະເປັນອິດສະຫຼະຈາກມັນໄດ້ຫັ້ນ ມັນບໍ່ແມ່ນເລື່ອງງ່າຍເນາະ, ມັນບໍ່ໄດ້ແມ່ນເລື່ອງງ່າຍເລີຍ. ມັນເປັນອີ່ຫຍັງທີ່ໂຄດທີ່ຈະຍາກເລີຍແຫຼະທຸກຄົນ. ຄືຕອນທີ່ຂ້ອຍເຂົ້າມາແລກໆເນາະ, ຂ້ອຍກໍຫວັງວ່າຈະຢາກປະສົບຜົນສຳເລັດຈາກເສັ້ນທາງນີ້, ແຕ່ມັນກໍບໍ່ໄດ້ໂລຍດ້ວຍກີບກຸຫຼາບຄືທີ່ເຂົາເຈົ້າເວົ້າ, ມັນບໍ່ໄດ້ງ່າຍ. ຂ້ອຍເຂົ້າມາແລ້ວຂ້ອຍເສຍເງິນ, ຂ້ອຍຕິດລົບ, ຂ້ອຍໄດ້ບົດຮຽນຈາກມັນ. ເອີ້ນໄດ້ວ່າການຕິດລົບຫັ້ນ ມັນບໍ່ໄດ້ຕິດລົບເທື່ອໜຶ່ງສອງເທື່ອລະ ເທື່ອຕໍ່ໄປເຮົາຊິບໍ່ຕິດລົບ, ມັນບໍ່ແມ່ນ. ແທບທຸກມື້ນີ້ກໍຍັງຕິດລົບ, ຍັງຂາດທຶນ. ມັນເອີ້ນໄດ້ວ່າເປັນພາກສ່ວນໜຶ່ງ, ເຮົາບໍ່ສາມາດທີ່ຈະຫຼີກລ່ຽງໄດ້ເລີຍເນາະ, ຫຼີກລ່ຽງໄດ້ວ່າເຮົາຈະປະສົບຜົນສຳເລັດ ແລະ ເຮົາບໍ່ລົ້ມເຫຼວກ່ອນໜ້ານີ້ເລີຍເນາະ. ການທີ່ເຮົາລົ້ມເຫຼວນະທຸກຄົນ, ຂ້ອຍຢາກໃຫ້ທຸກຄົນເບິ່ງມັນເປັນພຽງການຜິດພາດຊົ່ວຄາວຂອງເຮົາໃນທຸກໆເສັ້ນທາງເນາະ ທີ່ເຮົາຍ່າງໄປ. ທຸກກ້າວທີ່ເຮົາຍ່າງມັນອາດຈະມີ ບາງເທື່ອເຮົາອາດຈະພະລາດລົ້ມ ເພາະວ່າເສັ້ນທາງອາດຈະຍາກລຳບາກ, ມັນອາດຈະເປື້ອນໄປດ້ວຍຂີ້ຕົມ ເຮັດໃຫ້ເຮົານີ້ຍ່າງໄປແລ້ວເຮົາພະລາດແດ່. ແຕ່ຄັນວ່າເຮົາພະລາດແລ້ວເຮົາລົ້ມ ແລ້ວເຮົານອນຢູ່ຫັ້ນເລີຍ ເຮົາບໍ່ລຸກ, ຊີວິດຂອງເຮົາກະຊິຢຸດພຽງເທົ່ານັ້ນລະ. ແຕ່ເຮົາລຸກຂຶ້ນມາ, ເຮົາຍ່າງໄປຕໍ່, ຝືນຍ່າງໄປ. ຈາກທີ່ຄົນເຄີຍຍ່າງແລະລົ້ມດຸຂະໜາດ, ຄືຕອນທີ່ເຮົາຮຽນຍ່າງຕອນຍັງນ້ອຍນະທຸກຄົນ, ເຮົາຍ່າງແລ້ວເຮົາລົ້ມ, ຍ່າງແລ້ວເຮົາລົ້ມ. ແຕ່ເຮົາກະບໍ່ໄດ້ຢຸດວ່າເຮົາຊິບໍ່ຮຽນຍ່າງ, ເຮົາກະຝຶກຍ່າງຢູ່ຫັ້ນ, ຝຶກຍ່າງໄປ. ມັນກະຕ້ອງໄດ້ໃຊ້ເວລາເດ້ລະ. ຫຼັງຈາກທີ່ເວລາຜ່ານໄປໄລຍະໜຶ່ງ, ເຮົາກະເລີ່ມທີ່ຈະເກັ່ງ, ເລີ່ມຍ່າງໄດ້ຄ່ອງຂຶ້ນ. ປຽບທຽບໃສ່ເສັ້ນທາງຂອງນັກເທຣດ, ຂອງຄົນທີ່ເປັນ Full Time Trader. ຄັນວ່າເຮົາຍ່າງເລີ່ມເກັ່ງແລ້ວ, ຍ່າງເລີ່ມໄດ້, ເລີ່ມແລ່ນ, ບາດນີ້ຄ່ອຍຝຶກແລ່ນ, ເລີ່ມໄວຂຶ້ນ, ໄວຂຶ້ນ. ນີ້ແຫຼະທຸກຄົນ, ຂ້ອຍນີ້ຕອນທີ່ຕິດລົບເນາະ, ຂ້ອຍຍອມຮັບວ່າຂ້ອຍບໍ່ໄດ້ຕິດລົບອີ່ຫຍັງທີ່ແບບຫຼວງຫຼາຍ, ເພາະວ່າຕົວເອງເປັນຄົນບ້ານນອກເດ້, ເປັນຄົນທີ່ບໍ່ໄດ້ມີຕົ້ນທຶນທີ່ຫຼວງຫຼາຍອີ່ຫຍັງຂະໜາດນັ້ນ ທີ່ຈະໃຫ້ເຮົານີ້ເອົາມາລົງທຶນ ແລ້ວເຮົາຊິຕິດລົບໄປແບບຈົນຫຼັກໝື່ນຫຼັກພັນນີ້ບໍ່ແມ່ນເນາະ, ເພາະວ່າເຮົາບໍ່ໄດ້ເປັນຄົນມີຕົ້ນທຶນຫຼາຍ. ແມ່ນຢູ່ ເຮົາອາດຈະພາດ, ເຮົາອາດຈະຕິດລົບເນາະ ຫຼັກຮ້ອຍ, ແຕ່ສຳລັບເຮົາ ມັນເປັນເງິນທີ່ຈຳນວນຫຼາຍ, ກ່ອນຊິຫາມາໄດ້ມັນບໍ່ແມ່ນເລື່ອງງ່າຍ. ຖ້າໃຜທີ່ຮູ້ໂຕຕົນ ຫຼືວ່າເປັນຄົນບ້ານດຽວກັບຂ້ອຍເນາະ, ເປັນຄົນ ເອີ້ນໄດ້ວ່າເຫັນຂ້ອຍຕັ້ງແຕ່ຕອນຍັງນ້ອຍ ຈົນເປັນຂ້ອຍໃນປັດຈຸບັນນີ້ ມັນຄິດພາບບໍ່ອອກເນາະວ່າເຮົາຈະສາມາດເຕີບໂຕມາເຖິງຂັ້ນນີ້ໄດ້. ທັງທີ່ຄົນລຸ້ນເຮົາເນາະ ຢູ່ບ້ານດຽວກັນກັບເຮົາ ມັນເອີ້ນໄດ້ວ່າມັນກະມີໜ້ອຍເນາະ ມີໜ້ອຍ ມີໜ້ອຍຫຼາຍເດ້ເນາະ ສຳລັບບ້ານຂ້ອຍ. ກະຢູ່ທີ່ໂຕຂ້ອຍພ້ອມເນາະ ຂ້ອຍເປັນຄົນໜຶ່ງທີ່ແບບ ເອີ້ນໄດ້ວ່າກ້າລອງເນາະ ກ້າລອງ ກ້າຄິດ ຢາກຮຽນຮູ້ສິ່ງໃໝ່ໆ ເປັນຄົນທີ່ມັກຮຽນຮູ້ວ່າຊັ້ນຊະເນາະ. ເຖິງແມ່ນວ່າອາດຈະຜິດແດ່ພາດແດ່ກະແມ່ນ ເພາະວ່າເຮົາເຮັດຫຼາຍສິ່ງຫຼາຍຢ່າງ ເຮົາກະເອີ້ນໄດ້ວ່າໄດ້ບົດຮຽນຈາກໂຕທີ່ເຮົາເຮັດຫຼາຍຢ່າງ ແລ້ວເຮົາຜິດພາດໄປເນາະ ເຮົາໄດ້ບົດຮຽນຈາກໂຕນັ້ນ ແລະ ແນ່ນອນວ່າຊ່ວງທີ່ເຮົາກຳລັງລອງຜິດລອງຖືກນະເນາະ ມັນເປັນຊ່ວງຄົ້ນຫາຕົວຕົນຂອງເຮົາພ້ອມວ່າເຮົາມັກອີ່ຫຍັງເນາະ ແບບເປົ້າໝາຍຊີວິດຂອງເຮົາ ຫຼືວ່າສິ່ງທີ່ເຮົາຢາກໄດ້ ສິ່ງທີ່ເຮົາຢາກເປັນ ຄົນທີ່ເຮົາຢາກເປັນ ເຮົາຢາກເປັນແບບໃດເນາະ. ຄືເຮົາເນາະ ຕອນຍັງນ້ອຍເນາະ ຄູອາຈານອາດຈະຖາມວ່າ ເອີ ເຈົ້າໃຫຍ່ມາເຈົ້າຢາກເປັນຫຍັງ? ເຈົ້າຢາກເປັນເຈົ້າເປັນນາຍບໍ່ເນາະ ເປັນນາຍຄູ ເປັນອາຈານ ເປັນທ່ານໝໍ ເປັນທະຫານ ຕຳຫຼວດ ອີ່ຫຍັງກະວ່າໄປເນາະ. ແລະ ແນ່ນອນວ່າຕອນຍັງນ້ອຍເຮົາກະຕອບໄປຕາມທີ່ຄວາມຮູ້ທີ່ເຮົາມີຕອນນັ້ນວ່າ ເອີ ເຮົາຢາກເປັນຄູ ຢາກເປັນຄູຊື່ໆ. ແຕ່ຫຼັງຈາກທີ່ເຮົາຮຽນເນາະ ປະຖົມ ມັດທະຍົມ ຂຶ້ນມາຮອດມະຫາວິທະຍາໄລເນາະ ເຮົາກະຮູ້ຕົວເອງຫຼາຍຂຶ້ນວ່າເຮົາຢາກເປັນຫຍັງ. ທີ່ຈິງເປົ້າໝາຍ ຫຼືວ່າຄວາມຝັນຂອງຂ້ອຍ ມັນກະບໍ່ໄດ້ຍິ່ງໃຫຍ່ຫຍັງດອກ. ຂ້ອຍກະຢາກເປັນຄົນທີ່ສາມາດຫາເງິນໄດ້ ແລ້ວກະດູແລຄອບຄົວຂ້ອຍໄດ້ເນາະ ໃຫ້ມີຄວາມສຸກກະໂອເຄແລ້ວເນາະ. ແລະ ຕົນເອງກະມັກອິດສະຫຼະເນາະ ບໍ່ໄດ້ມີກອບມາຂັ້ນວ່າ ເອີ ເຮົາຕ້ອງເຮັດວຽກມື້ໜຶ່ງ 8 ຊົ່ວໂມງເດີ ເຈົ້າຕ້ອງເຂົ້າວຽກໂມງນີ້ເນາະ ເຮັດວຽກໂມງນີ້ ບໍ່ເນາະ. ກໍເລີຍເປັນຈຸດເລີ່ມຕົ້ນລະທີ່ຂ້ອຍຕັດສິນໃຈເຂົ້າມາສຶກສາກ່ຽວກັບການເທຣດນີ້ໄດ໋ ການຫາເງິນແບບມັນອິດສະຫຼະເນາະ ເຮົາກໍສຶກສາຮຽນຮູ້ໄປ. ຕອນທີ່ຂ້ອຍຕິດລົບໄປ ຕິດລົບໄປບໍ່ຫຼາຍເນາະ ຕອນຂ້ອຍເຂົ້າມາປະມານປີທຳອິດເນາະ ປີແລກໆ ຕິດລົບໄປປະມານ 500 ນີ້ແຫຼະ ຖ້າວ່າລວມໆເບິ່ງເນາະ. ແຕ່ວ່າຕົນເອງໃສ່ພອດບໍ່ຫຼາຍ ຫຼັກ 20 30 20 30 ຫຼັກ 5 ຫຼັກ 10 ເນາະ. ແຕ່ຂ້ອຍກະເປັນຄົນໜຶ່ງທີ່ບໍ່ຍອມແພ້ຫຍັງງ່າຍໆ ຄືວ່າແຫຼະ ຄືເຫັນຄົນອື່ນເຮັດໄດ້ເນາະ ເຮົາກະຄິດວ່າຕົວເອງຍັງບໍ່ເກັ່ງເນາະ ກະຫາປະສົບການເນາະ ຫາຄວາມຮູ້ເພີ່ມ ຖາມລຸ້ນອ້າຍເນາະ ທີ່ເຂົາເຈົ້າມີປະສົບການ. ຂ້ອຍນີ້ດີໄດ໋ ຂ້ອຍນີ້ໂຊກດີເນາະ ທີ່ມີລຸ້ນອ້າຍໃຫ້ຄຳແນະນຳເນາະ ເຂົາເຈົ້າເປັນຄົນຊັບພອດຂ້ອຍເນາະ ຜັກດັນຂ້ອຍ ຄອຍສອນ ຄອຍແນະນຳ ຈົນຂ້ອຍບໍ່ມີຄວາມຮູ້ອີ່ຫຍັງເນາະ ຈົນຂ້ອຍສາມາດທີ່ຈະເລີ່ມເກັ່ງຂຶ້ນໜ້ອຍໜຶ່ງເນາະ ເລີ່ມເກັ່ງຂຶ້ນໜ້ອຍໜຶ່ງ. ກະທຸກມື້ນີ້ເນາະ ຂ້ອຍເອງກະຍັງບໍ່ທັນໄດ້ເກັ່ງເນາະ ແລະກະຍັງບໍ່ມີອີ່ຫຍັງມາກາຣັນຕີວ່າຂ້ອຍຈະສາມາດປະສົບຜົນສຳເລັດຈາກການເທຣດໄດ້ ຫຼືວ່າເຮົາອາດຈະຂາດທຶນຕິດລົບອີກປີ 2 ປີ 3 ປີ ກໍບໍ່ມີໃຜຮູ້ເນາະ ເພາະວ່າເສັ້ນທາງນີ້ມັນຢືນຢູ່ບົນຄວາມສ່ຽງ ແລະເຮົາກໍຮູ້ດີວ່າເຮົາກຳລັງເຮັດຫຍັງ ເຮົາລົງທຶນໃນອີ່ຫຍັງເນາະ ແລ້ວກໍພະຍາຍາມທີ່ຈະປັບປ່ຽນຕົວເອງຢູ່ທຸກມື້ເນາະ. ຂ້ອຍກໍຍອມຮັບວ່າສິ່ງທີ່ເຮັດໃຫ້ຂ້ອຍປ່ຽນຕົວຕົນໄດ້ກໍຄືຂ້ອຍເລີ່ມປ່ຽນການອ່ານໜັງສືນອກຫ້ອງຮຽນເນາະ ມັນປ່ຽນມຸມມອງ ປ່ຽນແນວຄວາມຄິດຂອງຂ້ອຍໄປຫຼາຍເນາະ. ເຖິງແມ່ນວ່າຂ້ອຍຮຽນຢູ່ໃນໂຮງຮຽນ ແຕ່ວ່າຂ້ອຍບໍ່ໄດ້ຈຳກັດວ່າຂ້ອຍຕ້ອງຮຽນອັນນີ້ຢ່າງດຽວເນາະ ໂດຍບໍ່ສົນຕົວອື່ນເລີຍ ບໍ່ແມ່ນ. ຂ້ອຍພະຍາຍາມທີ່ຈະຮຽນເນາະ ຊອກຫາສິ່ງໃໝ່ໆຢູ່ເລື້ອຍໆເນາະ ເຮັດໃຫ້ຂ້ອຍນີ້ເລີ່ມເກັ່ງຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍເນາະ. ກະສຳລັບໃຜທີ່ກຳລັງລົງທຶນເນາະ ຫຼືວ່າກຳລັງເທຣດແລ້ວຂາດທຶນ ທຸກຄົນຢ່າເບິ່ງວ່າມັນເປັນການລົ້ມເຫຼວເນາະ ໃຫ້ເບິ່ງວ່າມັນເປັນຈຸດເລີ່ມຕົ້ນຂອງບົດຮຽນທີ່ຈະເຮັດໃຫ້ເຮົາເຕີບໂຕ ແລະ ເກັ່ງຂຶ້ນກວ່າເກົ່າເນາະ. ໂອເຄທຸກຄົນ ຄລິບນີ້ຂ້ອຍກະບໍ່ໄດ້ມີສະຄຣິບອີ່ຫຍັງເນາະ ມາເວົ້າແບບດົ້ນສົດ ເພື່ອທີ່ຈະຢາກເປັນບົດຮຽນໃຫ້ກັບທຸກຄົນເນາະ ສຳລັບທຸກຄົນທີ່ກຳລັງລົງທຶນແລ້ວຂາດທຶນຕິດລົບເນາະ. ຖ້າงั้ນກໍໃຫ້ສຶກສາຫາຄວາມຮູ້ດີໆເນາະ. ທຸກໆການລົງທຶນມີຄວາມສ່ຽງຫັ້ນແຫຼະເນາະ. ທຸກຄລິບທີ່ຂ້ອຍເຮັດລົງໄປກະເປັນພຽງການແຊແບ່ງປັນຄວາມຮູ້ໃຫ້ສຳລັບຄົນທີ່ກຳລັງເທຣດ ກຳລັງລົງທຶນຢູ່ເນາະ. ໂອເຄທຸກຄົນ ກົດຕິດຕາມໄວ້ ດຽວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.